ປ່າໄມ້ຕົ້ນໄມ້ຢູ່ລາວຫາຍສາບສູນໄປຢ່າງວ່ອງໄວ ຍ້ອນມີການລັກຕັດ ແລະ ຂາຍໄມ້ໄປປະເທດເພື່ອນບ້ານ ເປັນຕົ້ນແມ່ນໄປຫວຽດນາມ. ອົງການສືບສວນສະພາບແວດລ້ອມທີ່ມີສຳນັກງານໃຫຍ່ຢູ່ປະເທດອັງກິດ ສາຍວິດີໂອໃຫ້ນັກຂ່າວເບິ່ງຢູ່ບາງກອກໃນວັນທີ່ 28 ເດືອນກໍລະກະດານີ້ວ່າ ທະຫານຫວຽດນາມມີບົດບາດທີ່ສຳຄັນໃນການຕັດໄມ້ຢູ່ລາວ ແລ້ວຂົນອອກໄປຫວຽດນາມ. ເຈົ້າໜ້າທີ່ອົງການສືບສວນສະພາບແວດລ້ອມດັ່ງກ່າວໄດ້ເຂົ້າໄປສືບເບິ່ງການລັກຕັດໄມ້ຢູ່ລາວ ແລະ ການສົ່ງໄມ້ໄປຫວຽດນາມ ແລະ ພວກເຂົາເຫັນວ່າບໍລິສັດຄ້າໄມ້ທີ່ໃຫຍ່ທີ່ສຸດຢູ່ຫວຽດນາມແມ່ນບໍລິສັດຂອງກອງທັບຫວຽດນາມ ທີ່ມີຊື່ວ່າບໍລິສັດເພື່ອການຮ່ວມມືທາງດ້ານເສດຖະກິດ ທີ່ຂຶ້ນກັບກະຊວງປ້ອງກັນປະເທດຂອງຫວຽດນາມ. ເຈົ້າໜ້າທີ່ສືບສວນໄດ້ໄປສັງເກດເບິ່ງເດີ່ນບ່ອນເກັບໄມ້ທ່ອນໃກ້ໆກັບທ່າເຮືອແຫ່ງໜຶ່ງໃນຫວຽດນາມ ທີ່ເຕັມໄປດ້ວຍໄມ້ທ່ອນ ແລະ ມີຕາຕີໃສ່ໜ້າໄມ້ທ່ອນນັ້ນເປັນພາສາຫວຽດນາມວ່າ ໂກອັກໂກ ຊຶ່ງເປັນຊື່ຫຍໍ້ຂອງບໍລິສັດຮ່ວມມືເສດຖະກິດຂອງກອງທັບຫວຽດນາມ. ຄົນງານທີ່ເຮັດວຽກຢູ່ທ່າເຮືອນັ້ນເວົ້າວ່າ ໄມ້ທ່ອນຢູ່ທີ່ນີ້ເຖິງ 95 ສ່ວນຮ້ອຍ ແມ່ນໄມ້ມາຈາກລາວ. ອົງການສືບສວນສະພາບແວດລ້ອມລາຍງານອີກວ່າ ຢູ່ ສປປ ລາວ ບໍລິສັດພອນສັກ ເປັນບໍລິສັດຄ້າໄມ້ໃຫຍ່ ທີ່ມັກສົ່ງໄມ້ໄປຂາຍທີ່ຫວຽດນາມຫຼາຍກວ່າທີ່ຈະສົ່ງເຂົ້າໂຮງງານເຟີນີເຈີຂອງຕົນ. ເຈົ້າໜ້າທີ່ອົງການສືບສວນສືບຮູ້ອີກວ່າ ຫົວໜ້າບໍລິສັດພອນສັກມີເສັ້ນມີສາຍກັບລັດຖະບານລາວ, ດັ່ງທ່ານ ຈູລຽນ ນິວແມນ ເຈົ້າໜ້າທີ່ອົງການສືບສວນສະພາບແວດລ້ອມ ກ່າວກ່ຽວກັບເລື່ອງນີ້ຕອນໜຶ່ງວ່າ But of course, as we saw in the film, it's not just Vietnamese companies. Lao companies are complicit as well. Phun Sak Group is quite interesting because on Phun Sak Group website ທ່ານເວົ້າວ່າ ດັ່ງທີ່ເຫັນຢູ່ວິດີໂອນັ້ນ ບໍ່ແມ່ນແຕ່ບໍລິສັດຫວຽດນາມເທົ່ານັ້ນເປັນຜູ້ຄ້າຂາຍໄມ້ຢູ່ລາວ, ບໍລິສັດລາວກໍສົມຮູ້ຮ່ວມຄິດນຳ. ບໍລິສັດພອນສັກເປັນບໍລິສັດທີ່ໜ້າສົນໃຈ ເພາະຢູ່ເວັບໄຊຂອງບໍລິສັດນີ້ຂຽນວ່າ ບໍລິສັດພອນສັກນັບຖືກົດລະບຽບກົດໝາຍຂອງທາງການລາວ ຈະເລື່ອຍໄມ້ທ່ອນແລ້ວຜະລິດໃຫ້ເປັນໄມ້ສຳເລັດຮູບ ແລ້ວຈຶ່ງສົ່ງອອກໄປຂາຍຕ່າງປະເທດ ເພື່ອປົກປັກຮັກສາປ່າໄມ້ ແລະ ເພື່ອສ້າງວຽກງານໃຫ້ແກ່ຄົນລາວ. ແຕ່ຄວາມຈິງແລ້ວຄືທ່ານໄດ້ເຫັນຢູ່ໃນວິດີໂອນີ້ ບໍລິສັດພອນສັກນີ້ກໍເປັນໂຕການໃຫຍ່ໜຶ່ງທີ່ສົມຮູ້ຮ່ວມຄິດໃນການຕັດໄມ້ໃນລາວ ແລ້ວສົ່ງອອກໄປຂາຍທີ່ຫວຽດນາມ.